ລາຄາແພງກວ່າໂຮງຮຽນ ໂຮງຮຽນເຮົາຈອບມາ 8 ເດືອນ ນີ້ 35 ອັນນີ້ 40 ອາເມລິກາໂນ່ ປິ່ງໝູຍຊື່ ເພາະວ່າ 45 ຢວນກໍຕົກຢູ່ປະມານມົງ 65,000. ໂຕນີ້ສະເລ່ຍ 270,000 280,000 ປະມານນີ້ ເພາະວ່າມື້ນີ້ເປັນມື້ທີ່ເຂົາເຈົ້າລົດລາຄາແລ້ວ. ໄດ້ມາແລ້ວແກະກ່ອງເລີຍ. ມາຮອດແລ້ວ ຊຸນຊີລູ ຕຶກ IFS. ມື້ນີ້ພວກເຮົາມາທ່ຽວໃນມື້ວັນທີ 11 ເດືອນ 11 ເປັນມື້ທີ່ລົດລາຄາສິນຄ້າທົ່ວປະເທດ ບໍ່ສະເພາະຢູ່ໃນເທົາເປົາ ໃນແອັບຕ່າງໆ ທີ່ວ່າເປັນແອັບຊື້ເຄື່ອງ ບໍ່ສະເພາະຢູ່ໃນຫັ້ນ ຢູ່ໃນຫ້າງສັບພະສິນຄ້າຕ່າງໆ ເພິ່ນກໍຍັງມີການລົດ. ແລ້ວມື້ນີ້ພວກເຮົາກຽມເງິນມາຫຼາຍບໍ່? ບໍ່ຫຼາຍ. ບໍ່ໄດ້ກຽມເງິນມາເລີຍ ເພາະວ່າເຮົາບໍ່ມີເງິນມາຈັກກີບ ເພາະວ່າເຮົາມີແຕ່ເງິນຢວນ ເງິນຢວນກໍບໍ່ມີ ເຮົາມີແຕ່ເງິນໃນບັນຊີທີ່ເປັນເງິນຢວນ. ມື້ນີ້ລອງເບິ່ງວ່າເຮົາຊິໃຊ້ເງິນໄປໝົດເທົ່າໃດ ແລ້ວເຮົາຊິໄດ້ສິນຄ້າທີ່ຫຼຸດລາຄາແບບໃດແດ່. ນຳມາເລີຍ. ວ້າວ ວ້າວ ວ້າວ. ບັນຍາກາດລວມໆ ປະມານນີ້ ປະມານນີ້. ຍັງຄຶກຄື້ນຄືເກົ່າ. ພວກເຮົາຈະຕາມຫາຮ້ານທີ່ມັນລົດຫຼາຍ. ປີກາຍນີ້ມາມີແບບເກີບອາດິດາສ ສອງຄູ່ 280 ຢວນ ກໍປະມານມົງ 300,000 400,000 ກີບ ແຕ່ສອງຄູ່. ປົກກະຕິມັນຈະຂາຍແພງກວ່າຫັ້ນ ປົກກະຕິຄູ່ໜຶ່ງກໍເປັນປະມານເປັນລ້ານ. ໄປໂຊນນີ້ນະ. ແມ່ນໆໆ ເດ້ ອາດິດາສ ອັນນັ້ນກໍເປັນຫ້າງບໍ່? ມຸມງາມໆ ຈາກຊຸນຊີລູ IFS ສູນການຄ້າແຫ່ງການທ່ອງທ່ຽວຂອງເມືອງເສີນຕູ. ຢູ່ເຂດນີ້ຈະມີຫຼາຍຮ້ານທີ່ມັນເປັນຍີ່ຫໍ້ດັງ ມີຊາລາ ມີຫຼາຍໆຢ່າງ ໂຣເລັກບໍ ໄປເປັນໂຮງ ດີອໍບໍ ມິນິໂຊກໍມີ ນີ້ ແລ້ວກໍແມ່ນຫຍັງ ອາມານີ ຊາລາຢູ່ທາງໜ້າ ເຫັນບໍ່? ໂອ້ ຕັ້ງບູດອອກມານອກເລີຍ ຫຼຸດລາຄາ. ມື້ນີ້ມີບູດອາຫານມາຕັ້ງຢູ່ນອກ ເພາະວ່າສົງໄສກຽມຮັບນັກທ່ອງທ່ຽວໂດຍສະເພາະ. ມື້ນີ້ຄົນມາຫຼາຍ. ໂອ້ ປາໝຶກ ປາໝຶກ ປາໝຶກ. ເອົາຈັກໄມ້ບໍ່? ເອົາຈັກໄມ້ບໍ່? ແຕ່ວ່າຫາກໍກິນເຂົ້າມາອີ່ມເນາະ. ດຽວແລງໆກ່ອນ ແລງໆກ່ອນ ແລງໆກ່ອນ. ໂຊນອາຫານ ນີ້ມັນສົງໄສ ໂອ້ ແກະ ແກະ. ນີ້ຮາວ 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 ນີ້ຮາວ. ຊາວຈີນກິນຢາງໂລດ. ຢູ່ພື້ນ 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 ໄປແກະສະຫຼັກນຳ. ເອີ ຈີນນ້ອຍ ຈີນນ້ອຍ. ເພື່ອນນີ້ກໍມີ ຈີນນ້ອຍ ຈີນນ້ອຍ. ນີ່ຮາວ ນີ່ຮາວ. ມາຮອດແລ້ວ ໄຮເວສປອດ ຈຸດໝາຍຂອງເຮົາ. ມາເບິ່ງດູວ່າຫ້າງຫົກເຈັດຊັ້ນນີ້ ເຂົາຈະມີສ່ວນລົດແນວໃດແດ່ກັບສິນຄ້າ. ເນັ້ນໆ ເນັ້ນໆ ມື້ນີ້. 你好，欢迎光临金兰阿迪达斯现有客户。 你好，欢迎光临江小白小酒馆，您尽量购入小票或者手机扫描小酒馆前方的小白会与您沟通。 ມີຢູ່ເຈັດແປດເກົ້າຊັ້ນ ອັນນີ້. ກັບປ້າ ກັບປ້າ ກັບປ້າ. ກັບປ້າ ກັບປ້າ. ດິສກິກ 然后现在打8.5折。 8.5折 80 ປາຍ. 两件的话打7.5折。 ຄັນສອງໂຕແລ້ວແມ່ນ 70 ປາຍ. ໂອ້ ປົກກະຕິຖ້າທຽບໃສ່ເງິນເຮົາປະມານມົງ 200,000 ປາຍ ຫຼຸດເຫຼືອມາເຫຼືອແສນປາຍ. ໂຕນີ້ 459 459 ຢວນ. ມັນຫຼຸດເທົ່າໃດບັດນີ້? ບໍ່ໄດ້ບອກຫວາ? ຫຼຸດຫຼາຍຢູ່ເດ້ ຫຼຸດປະມານ 40-50 ເປີເຊັນ. ເມື່ອກີ້ສົ່ງຫຼຸດລາຄາ ມີແຕ່ໄຊໃຫຍ່ ບໍ່ໄດ້. ຫຼຸດຫວາ? ຈັກ ໂອ້ 530. ເອີ ແລ້ວບັດນີ້ມັນຫຼຸດເທົ່າໃດ? ຫຼຸດແລ້ວຫວາ? ນີ້ມັນຫຼຸດ ມັນຂຽນເຊວໄວ້ ມັນບໍ່ໄດ້ບອກເປີເຊັນມັນບໍ່? ມັນກຳລັງເຊວ. ຈາກເທົ່າໃດ? ຈາກຫ້າ ລາຄາເດີມແມ່ນ 538 ມັນຫຼຸດລາຄາ 388. ອໍ 388 ມັນຫຼຸດປະມານມົງ 200 ເນາະ. ອໍ 200 ປາຍຢວນ ຫຼຸດ 200 ປາຍຢວນ. ອັນນີ້ໜ້າຈະຫຼຸດເຫຼືອປະມານ 200 ບາດ. ເອີ ໂຕນີ້ໜ້າຈະຫຼຸດຫຼາຍຢູ່. ມາພໍ້ລຳໂພງ JBL. ນີ້ລາຄາ 239 ຢວນ 500 ປາຍຢວນ. ສຳລັບສາວົກມັກຖີບລົດ ອຸປະກອນລົດເຕັມທີ່ ຖົງໃສ່ເບຍນັ້ນນະ ສອງລໍ້ ສອງລໍ້ ພໍໝູ່. ຊັ້ນໜຶ່ງ ເປັນເຄື່ອງມັນຈະເອົາມາລົດລາຄາ. The Shop Bar ມາເບິ່ງ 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 ລາຄອດ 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 ມາເບິ່ງລາຄອດ. ແຫວນ 400 ປາຍກວ່າຢວນ. ມາຮອດຊັ້ນແປດແລ້ວ ຊັ້ນເກົ້າແລ້ວ ເອົາເລີຍ. ມາແລ້ວ ສິນຄ້າທີ່ເຮົາຕາມຫາ ສິນຄ້າຫຼຸດລາຄາ ຫຼຸດຫຼາຍພວກນີ້. ແຕ່ມັນກໍບໍ່ແມ່ນວ່າເກີບແບບບໍ່ດີເດ້ ມັນເປັນແບບເກີບຫ້າງທີ່ວ່າມັນຍັງແບບຄູ່ດຽວ ຄູ່ດຽວ ຄູ່ດຽວຊີ້ນະ ແລ້ວກໍເອົາອອກມາ ອອກມາເປັນເຄື່ອງຂ້າງຮ້ານ. ເສື້ອນີ້ກໍມາ. ມື້ນີ້ມາລອງເກີບເປັນຍີ່ຫໍ້ຈີນ ຍີ່ຫໍ້ຫຍັງວະ? ລີມິງ ລີມິງ ລອງ ລີມິງ. ມຶງວ່າຊິເອົາໂຕໃດ? ສອງຄູ່ນີ້. ໂອ້ ໂຕນີ້ແຫຼະ ໂຕເປັນສີງາມ ເລືອກບໍ່ອອກເລີຍ. ໂຕເປັນສີງາມກວ່າ ໂຕເປັນສີງາມເລີຍ. ຮະ? ໂຕໃສ່ຢູ່ຫັ້ນແຫຼະ. ເນີ້ຍ ໂຕນີ້ງາມ ມັນບໍ່ໄດ້ໂອເວີຫຼາຍ ມັນ 我要这个可以了。 43啊。 43 ເບີ 43 ປີກໃຫຍ່ແດ່ໜ້ອຍໜຶ່ງ. ໂຕນີ້ສາຍສະເລ່ຍກໍຕົກປະມານ 200,000 270,000 280,000 ປະມານນີ້. ເພາະວ່າມື້ນີ້ເປັນມື້ທີ່ເຂົາເຈົ້າລົດລາຄາແລ້ວ ປົກກະຕິຈະບໍ່ໄດ້ ປົກກະຕິຈະປະມານ 4-5 ແສນ ເຈົ້າລົດລາຄາໂຕນີ້ປະມານ 4-50%. ເຢ້ ໄດ້ຊິ້ນລະ. ໄດ້ມາແລ້ວ ແກະກ່ອງເລີຍ. ລາວບອກໃຫ້ເຮົາເບິ່ງກ່ອນ ເບີ 43. ໂຕນີ້ ໂອເຄ ອັນນັ້ນລະ ໂອເຄ ລີມິງ ມື້ນີ້ໄດ້ມາແລ້ວໜຶ່ງຄູ່ ແຕ່ວ່າຊິຊື້ໃຫ້ພໍ່ອີກໜຶ່ງຄູ່. ດຽວຈັກໜ່ອຍເລືອກເບິ່ງກ່ອນ. ໄດ້ມາແລ້ວ ຊິໃສ່ເລີຍມື້ນີ້. ເກີບໃໝ່ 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 ໃສ່ເລີຍ ໃສ່ເລີຍ. ດົມໄດ້ຫອມເລີຍ. ຄິວເກີບໃໝ່ ຄິວເກີບ ໃສ່ ໃສ່ເລີຍ. ຕອນນີ້ເຮົາເລືອກຈະໄປເລາະກິນເຂົ້າຢູ່ທີ່ຊັ້ນໃຕ້ດິນ ເປັນໂຊນເຂົາເອີ້ນໄທກູຫຼີ. ອັນນີ້ເຮົາຈະລົງມາໃຕ້ດິນ. ທຳອິດມາໃໝ່ໆບໍ່ຮູ້ ບັດລົງມາແລ້ວຈຶ່ງຮູ້ວ່າ ຢູ່ທາງລຸ່ມນີ້ແມ່ນສ່ຳເປັນຫ້າງໃຫຍ່ໜຶ່ງເລີຍ. ມີປຶ້ມ ມີຫຍັງບໍ່ຂ້າງຫຼັງ? ແບບເຂົາເຈົ້າໃຊ້ພື້ນທີ່ແບບຢູ່ໃນຊັ້ນໃຕ້ດິນນີ້ເປັນຫ້າງໃຫຍ່ເລີຍ. ເປັນບ່ອນຊຸບເປີມາເກັດ ເນາະ ໄດ້ເຫັນເລີຍ ເຄື່ອງຢູ່ເຄື່ອງກິນ ມີຮ້ານອີ່ຫຍັງຕ່າງໆເຕັມ ຢູ່ໃນຊັ້ນໃຕ້ດິນ. ມື້ນີ້ເລືອກທີ່ຈະມາກິນອາຫານແບບເປັນອາຫານກ່ອງ. ມີເລີຍ ມັກແບບໃດ ມັກແບບໃດ ມີລາຄາຕິດໃຫ້ເລີຍ ແລ້ວກໍໄປເວບເອົາ. ມີໄຂ່ປາ ມີປາໝຶກ ໂອ້ ຫຼາຍໆໆໆ ມາເບິ່ງ ມາເບິ່ງ ເບິ່ງທາງນີ້ກ່ອນ. ມີເລີຍ ປາແຊລມອນກໍມີ. ໄດ້ມາແລ້ວ ອາຫານ ອາຫານ ໄດ້ມາຜູ້ລະກ່ອງສອງກ່ອງ. ບໍ່ໄດ້ອອກໄປນອກມາ ເຮົາກໍມາຈ່າຍກ່ອນ. ເອົາ ຕິກ ຕິກຈ່າຍ ຕິກຈ່າຍ. ແມ່ນຫຍັງອັນນີ້? ຊຸບໄກ່ ມີຊຸບໄກ່ພ້ອມ. ອັນນີ້ອາຫານຍີ່ປຸ່ນ. ຮະ? ອັນນີ້ບໍ່ໄດ້ຈ່າຍເດີ. ບໍ່ໄດ້ຈ່າຍ. ເປັນເທົ່າໃດ? ເອົາ ຊັອບປິງແບັກເພ ເພບໍ່ ເພບໍ່? ຮະ? ເປັນພະນັກງານ ເປັນລາຄາ. ແມ່ນຫວາ? ມີລະຫັດ ເພ ຈ່າຍ. ຂອງກິນເຮົາມື້ນີ້ ເອົາໄໝ? ແກນໄໝ? ເອົາຫຍັງ? ຫຼັງຈາກທີ່ເຮົາເອົາມາຕິກໆໆໆ ລວມລາຄາແລ້ວ ເຮົາກໍຈ່າຍ ຈ່າຍໂດຍວີແຊັດ ວີແຊັດເພ. 请在商品扫描区扫描手机付款码。 ແບບນີ້ ຕຶກ ບາດໜຶ່ງ ລຽບຮ້ອຍ ບິນກໍອອກມາ ປະມານ 107 ຢວນ ກໍປະມານໝ່ອງ 140,000 ກີບ ທຽບເງິນເຮົາ ປະມານນີ້. ແລ້ວເຮົາກໍເອົາມານັ່ງກິນຢູ່ພີ້. ເປັນ ມີປາໝຶກ ມີປາແຊລມອນແບບໃສ່ຊອສ. ອັນນີ້ກໍເປັນປາແຊລມອນອົບເຂົ້າຈ້າວ. ມີອີ່ຫຍັງບຸຂາວໆນະ ມາຍົງເນສບໍ? ບໍ່ຮູ້. ອັນນີ້ເປັນຄຳເປັນຄຳເລີຍ ຊູຊິ ຂະໜົມ 107 ຢວນ. ລວມທັງໝົດນີ້ເປັນ 107 ຢວນ. ມັນກະຊິຍາກໆແດ່ເວລາກິນ ເພາະວ່າຕ້ອງໄດ້ຈັບກ້ອງນຳ. ເປັນມືຖືນະ ຖ່າຍໃຫຍ່. ເອົາ ປະມານຈະໄປສັ່ງຊື້ກາເຟເດີ. ຂໍອະນຸຍາດປາກກ້ອງໄວ້ໜ້ອຍໜຶ່ງ ເຮົາມາກິນ. ອັນນີ້ແມ່ນເຂົ້າເຈົ້າເຜົາ. ເລາະເມື່ອຍແລ້ວມາກິນກາເຟກ່ອນເນາະ ເປັນຮ້ານກາເຟ. ເຮົາກໍບໍ່ຮູ້ວ່າກາເຟແນວໃດມັນແຊບ ແຕ່ຄົນຂາຍຮູ້ຢູ່ວ່າງາມ. Drip Base Pour Over 50. ບັນຍາກາດການແຕ່ງຮ້ານຂອງເພິ່ນກໍງາມ ຄືວ່າມີຖົງກາເຟຢູ່ທາງເທິງນີ້ ເປັນຕໍ່ເປັນເປົາເລີຍ. ຂ້ອຍຊິເອົາເມນູເຢັນ. ແນວໃດກໍໄດ້ ສັ່ງໃຫ້ໂລດ. ເຈົ້າຊິເອົາບໍ່? ເອົາ ແນວໃດກໍໄດ້. ເອົາຮ້ອນ. ມີເຢັນຫັ້ນແຫຼະ ຄາປູຊິໂນ່ ແມ່ນຫຍັງກໍໄດ້. ອາເມລິກາໂນ່ ເມຈິ ເລັມເມຈິ ແລະ ປີ້ງເມຈິ. ອັນນີ້ເປັນກາເຟ ເຄື່ອງບົດກາເຟສົດເລີຍ. ໄດ້ອອກມາແລ້ວ ມີສອງຈອກ 35 ຫາ 40 ລວມລົງມາເປັນ 75 ຢວນ ສອງຈອກ ອາດຈະແພງແດ່ ທຽບໃສ່ບ້ານເຮົາເທົ່າໃດ ປະມານສອງຈອກນີ້ແສນກີບແລ້ວນີ້ນະ. ລອງສຳຜັດລົດຊາດຂອງເມັດກາເຟຮ້ານນີ້ເນາະ ສົມລາຄາແທ້ໆ ແບບມັນມີລົດຊາດຄວາມຫອມ ແລ້ວກະຄວາມເຂັ້ມຂຸ້ນ ແຕ່ບໍ່ຂົມ ແຕ່ແບບນຸ້ມນວນນະ ຖືວ່າແຊບ. ເປັນເມັດປະສົມເມັດເບຣນ ມີສອງແບບ. ໂຕນີ້ແມ່ນລາເຕ້ ດຽວໃຫ້ ລາເຕ້ຂອງເຮົາ ຂອງເຮົາ ຂອງເຮົາ ມືກ້ອງຊິມ. ອັນນີ້ແມ່ນອາເມລິກາໂນ່ ປີ້ງເມຈິ ດຽວມາລອງຊິມນຳກັນອີກຄັ້ງໜຶ່ງ. ລາຄາແພງກວ່າໂຮງຮຽນ ໂຮງຮຽນເຮົາຈອກລະ 8 ຢວນ. ອັນນີ້ 35 ອັນນີ້ 40 ໂອເຄ. ກັບໄປ ບໍ່ນອນລະມື້ຄືນນີ້ ກັບໄປຕັດຕໍ່ວິດີໂອ. ພໍດູດ ພໍດູດເປັນ ພໍເຈ້ຍ. ນຸ້ມໆ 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 ເພາະວ່າເຂົາເລືອກເມັດເບຣນ ມັນປະສົມ ມັນຈະບໍ່ເຂັ້ມຫຼາຍ. ມັນບໍ່ຮູ້ຊິບອກເນາະວ່າເປັນແບບໃດ ແຕ່ວ່າກໍບໍ່ຄ່ອຍໄດ້ກິນກາເຟປານໃດ ແຕ່ກໍພໍກິນຢູ່ກາເຟ ແຕ່ວ່າມັນແຊບໆແນວໃດບຸ ນຸ້ມໆ ມັນໆ ຫອມກາເຟ. ສົມລາຄາ. ສົມລາຄາເນາະ ສົມລາຄາ ເພາະວ່າ 45 ຢວນກໍຕົກຢູ່ປະມານມົງ 65 ພັນ ຕໍ່ຈອກ. ທ່ານຜູ້ຊົມ ມື້ນີ້ວັນທີ 11 ເດືອນ 11 ປີ 2019 ເນາະ ພວກເຮົາມາເລາະສູນການຄ້າ ເຂົາເອີ້ນ IFS ເນາະ ຄືເປັນເຂດແຫຼ່ງທ່ອງທ່ຽວທີ່ໃຫຍ່ ແລ້ວກໍເປັນແຫຼ່ງຊັອບປິງ ຈັບຈ່າຍຊື້ເຄື່ອງທີ່ໃຫຍ່. ມື້ນີ້ພວກເຮົາກໍມາເພື່ອເບິ່ງວ່າ ການທີ່ເຮົາມາຊື້ເຄື່ອງຢູ່ທີ່ຫ້າງກັບຊື້ເຄື່ອງຢູ່ນຳແອັບຕ່າງໆ ເຂົ້າເປົາເປັນຕົວໆບໍ່ ຕົວໃດມັນຊິຖືວ່າຄຸ້ມຄ່າກວ່າກັນ ຫຼືວ່າຕົວໃດທີ່ມັນຈະລົດລາຄາຫຼາຍກວ່າກັນ. ແຕ່ສ່ວນຫຼາຍແລ້ວ ສະຫຼຸບແລ້ວກໍຄິດວ່າຢູ່ຫ້າງນີ້ຈະຫຼຸດຫຼາຍກວ່າ ແຕ່ວ່າຢູ່ໃນເປັນຕົວ ຫຼືວ່າໃນແອັບນີ້ ຈະບາງອັນກໍຫຼຸດຫຼາຍ ບາງອັນກໍຫຼຸດໜ້ອຍ. ດັ່ງນັ້ນວ່າ ມີແຕ່ວ່າເຮົາເລືອກຊື້ເອົາວ່າເຮົາຈະຊື້ຢູ່ໃສເນາະ. ແລະ ມື້ນີ້ກໍໄດ້ເກືອບຈຳນວນໜຶ່ງ ແຕ່ບໍ່ຫຼາຍ ບໍ່ຫຼາຍ ເພາະວ່າມັນຫຼຸດຢູ່ ແຕ່ວ່າເງິນບໍ່ຫຼາຍ ກໍເລີຍຊື້ໄດ້ໜ້ອຍໜຶ່ງ ແລ້ວກໍມານັ່ງກິນກາເຟ. ແລະ ໃນຄລິບຕໍ່ໄປ ພວກເຮົາຈະນຳພາສາຍການທ່ອງທ່ຽວ ຫຼື ກິນທ່ຽວຂອງພວກເຮົານີ້ ໃຫ້ທຸກຄົນໄດ້ເບິ່ງກັນຕື່ມອີກ ວ່າເຮົາຈະໄປທ່ຽວໃສ ແຫ່ງຫົນໃດ ຢູ່ທີ່ແຂວງເສສວນ ເມືອງສະຕູນ. ຢ່າລືມຕິດຕາມພວກເຮົາໄດ້ໃນແຈັກນ້ອຍ ໄມບາບາ ກັບໄຊຍະນາມ ມືກ້ອງຖ່າຍເສສວນ ຈະພາຫຼິ້ນກິນທ່ຽວທີ່ປະເທດຈີນ. ບາຍບາຍ.